ອເຄ ສະບາຍດີຫຼານໆ. ມາຊ້າໜ້ອຍໜຶ່ງເນາະ ເພາະວ່າມື້ຄືນນີ້ກະອ່ານກ່ຽວກັບ Libra ໄປຫຼາຍເຕີບລະ. ກະມື້ນີ້ກະຊິມາເຮັດວິດີໂອເນາະ ໃນການທົດລອງຣັນ testnet ຂອງໂຕ blockchain ເນາະ ທີ່ວ່າເປັນຂອງ Facebook ທີ່ອອກມາໃໝ່ນີ້. ເຊິ່ງຕາມທີ່ອ່ານຢູ່ໃນ white paper ເນາະ ມັນກໍຈະມີໂຕ document ເນາະ ໃຫ້ເຮົາລອງຫຼິ້ນ. ກະເຮົາຊິລອງເຮັດເບິ່ງເນາະວ່າ ຊິລອງຣັນຢູ່ server ຂອງເຮົາເອງເນາະ ວ່າມັນຊິຍາກຊິງ່າຍສ່ຳໃດ. ຕອນນີ້ລຸງກໍຊິລອງເຮັດໄປກ່ອນເນາະ ເຊິ່ງບໍ່ຮູ້ວ່າຊິຜ່ານຫຼືບໍ່ຜ່ານເນາະ. ລຸງໄດ້ສ້າງ droplet ຂອງ DigitalOcean ມາເຄື່ອງໜຶ່ງເນາະ ໃສ່ແຣມ 8 ກິກເນາະ ຮາດດິສ 25 ກິກ. ລອງເບິ່ງເນາະ ແລ້ວກະເຮົາຈະມາເຮັດຕາມຄູ່ມືຂອງມັນເລີຍເນາະ ເປັນຈັ່ງໃດ. ກ່ອນອື່ນໝົດເນາະ ເຮົາກະ remote ໄປຫາ server ກ່ອນເນາະ IP 165.2.49.135 ເນາະ. ໂອເຄເນາະ ຕອນນີ້ເຮົາຢູ່ໜ້າ console ຂອງ server. Server ມັນຫາກະຕິດຕັ້ງໃໝ່ເນາະ ສະນັ້ນເຮົາສັ່ງໃຫ້ມັນອັບເດດກ່ອນບາດໜຶ່ງ. ອັບເກຣດບາດໜຶ່ງ. ໂອເຄ ຫຼັງຈາກນັ້ນ ເຮົາລອງສັ່ງ git clone ລົງມາເລີຍເນາະ. cd ເຂົ້າໄປໃນ project. ແລ້ວສັ່ງ dev setup ປຶ້ມ installing necessary, yes. ຕາມທີ່ລຸງໄປອ່ານມາເນາະ ກະ Libra ຕົວນີ້ເນາະ ແມ່ນໃຊ້ພາສາ Rust ໃນການ dev ເນາະ ໃນການພັດທະນາ. ແຕ່ວ່າເທື່ອນີ້ເຮົາຈະຍັງບໍ່ໄດ້ຂຽນຫຍັງເທື່ອ ມີແຕ່ວ່າຊິລອງຣັນ testnet ແລ້ວກະຊິລອງສ້າງກະປົງກະເປົາລອງເບິ່ງເນາະ ວ່າມັນຊິເປັນຈັ່ງໃດ. ກະລະຫວ່າງລໍຖ້າ ເຮົາກະມາເບິ່ງຢູ່ໂຕວິທີຂອງມັນເນາະ. Setup ໃສ່ຕົວນີ້ເຂົ້າໄປນີ້. ຕອນຄຳສັ່ງຕົວນີ້ເນາະ ມັນຈະເຮັດຫຍັງແດ່ເນາະ? ຄຳສັ່ງຕົວນີ້ມັນຊິຕິດຕັ້ງພາສາ Rust ເນາະ ຊິຕິດຕັ້ງເຄື່ອງມືຕ່າງໆ, ຕິດຕັ້ງ CMake, ຕິດຕັ້ງ Protoc ເນາະ, Compiler for Protocol Buffer, Go ເນາະ, ອໍ ມີພາສາ Go ນຳ. If you set up fail, see troubleshooting. ລອງເບິ່ງດູ. ຄັນຖ້າວ່າ fail ລອງ troubleshooting ລອງເບິ່ງ. ອັນນີ້ມັນ in case ວ່າມັນ fail. ເຮົາລອງເບິ່ງກ່ອນວ່າເຮົາຊິ fail ຕົວໃດບໍ່. ໄປເລື້ອຍໆເນາະ ກົດຍອມຮັບເນາະ ກົດ yes ໄປເລີຍເນາະ. ໄປເລື້ອຍໆ ລຸງຈະບໍ່ເວົ້າຫຍັງຫຼາຍເນາະ ກ່ຽວກັບທິດສະດີ ຫຼືວ່າກ່ຽວກັບແນວໂນ້ມ ກ່ຽວກັບອີ່ຫຍັງຕ່າງໆ ເພາະວ່າຕົວລຸງເອງກໍຍັງບໍ່ຮູ້ຄືກັນເນາະວ່າມັນຊິເປັນຈັ່ງໃດ ແລະ ອີກຢ່າງໜຶ່ງກໍບໍ່ຢາກເວົ້າຫຼາຍເນາະ ເພາະວ່າເຮົາບໍ່ຢາກແຕະຕ້ອງໃນເລື່ອງຂອງສ່ວນອື່ນເນາະ ເຮົາຈະເບິ່ງແຕ່ເລື່ອງເທັກນິກກ່ອນວ່າຕອນນີ້ມັນຊິໃຊ້ແນວໃດ ຊິພັດທະນາອີ່ຫຍັງໄດ້ແດ່ຫັ້ນ. ສ່ວນເລື່ອງວ່າຊິເປັນຫຼຽນ ເປັນຄຣິບໂຕຫຍັງ ເຮົາຍັງບໍ່ເວົ້າເທື່ອຊະເນາະ. ມັນທ້ວງວ່າໂປຣຕັກນີ້ too old ເນາະ ໃຫ້ອັບເກຣດເນາະ. ລອງສັ່ງອັບເກຣດ. ລອງເບິ່ງວ່າຄົນອື່ນເຂົາເຈົ້າເຄີຍລົງໄວ້ແລ້ວບໍ່ເນາະ. ມີຄົນເຄີຍລົງຄືກັນເນາະ ກະທັອບ. ອໍ ອັນນີ້ຄົນນີ້ຮູ້ຈັກ ຄົນນີ້ຮູ້ຈັກໃນເຟສບຸກເນາະ. ຂອງລາວກະລົງຕົວນີ້ ເຊັດອັບຕົວນີ້ເນາະ ແລ້ວກະສັ່ງບິວເທັສເນັດ ຄືກັນເລີຍ ກະກັອບມາຈາກອັນນັ້ນ. ຊັ້ນເຮົາລອງສັ່ງເລີຍເນາະ ບິວເທັສເນັດ. ຕົວນີ້ກໍເປັນການຕິດຕັ້ງໂຕ Testnet Client ເນາະ ລອງເບິ່ງວ່າຊິເປັນຈັ່ງໃດ. ດາວໂຫຼດ. ລອງເທກເລີຍເນາະ ຕົວນີ້ ຊິພະຍາຍາມບໍ່ຕັດຫຍັງຫຼາຍເນາະ ຂີ້ຄ້ານຕັດ. ຊິພະຍາຍາມບໍ່ຕັດເນາະ ຄັນຖ້າເຈີບັນຫາກະຊິກູເກີນແລ້ວກະແກ້ໄປເລີຍເນາະ ຈະໄດ້ເຫັນວ່າບັນຫາມັນເປັນຈັ່ງໃດ ແກ້ແນວໃດ. ຄັນຖ້າມັນຜ່ານກະຖືວ່າໂຊກດີ. ດົນເນາະ. ອັນແນ່ Error fail to build network root Libre network proto network proto network ໂອເຄ problem ນີ້ໆໆ ອ້າຍກະຕອບລາວກໍບອກວ່າ proto network too old ອັບເດດເປັນ 3.6 ໂອເຄ ເບິ່ງດູ ປັດຈຸບັນຂອງເຮົາແມ່ນເວີຊັນຫຍັງ 3.0 ບໍ ມາ ລອງ root/libre proto ແມ່ນບໍ່? Proto 3.6 install ຕອນນີ້ເຮົາຊິອັບເກຣດເວີຊັນຂອງ Proto 3.6 no such file or directory ໂອເຄ ໜ້າຈະໄດ້ສັ່ງເທື່ອລະຄຳສັ່ງເນາະ. ls ໂອເຄ ເຮົາໂຫຼດມາ ຕົວນີ້ເປັນ 3.8 ເນາະ ບໍ່ແມ່ນ 3.6 3.8 ມາສັ່ງ unzip ມັນບໍ່ມີ unzip install unzip unzip ປຶບ ໂອເຄ ບາດນີ້ເຮົາກໍສັ່ງແຕກໄຟລ໌ທີ່ເຮົາໂຫຼດອອກມາເນາະ ປຶບ ຮຽບຮ້ອຍ ຍ້າຍໄຟລ໌ທີ່ແຕກເມື່ອກີ້ໄປໄວ້ບ່ອນ local bin ຈາກນັ້ນຍ້າຍໄຟລ໌ include ໄປໄວ້ local include change owner ຫວ່າງກີ້ມັນບໍ່ໄດ້ ຍ້ອນເຮົາບໍ່ໄດ້ລົງ unzip ເນາະ ມັນຄຳສັ່ງ unzip ກໍເລີຍບໍ່ໄດ້. ໂອເຄ reinstall bashrc ແລ້ວກໍເຊັກ version ເນາະ ບັດນີ້ເບິ່ງດູ ຄັນຖືກຕ້ອງມັນຕ້ອງເປັນ 3.8 ເອີຍ ບໍ່ມາ. ບໍ່ມີແພັກເກດຊື່ວ່າ proto ບໍ່ມີ proto. ຢູ່ໃນນີ້ ດຽວ ປຶບ ຕ້ອງໄດ້ reboot ບໍ່? Proto 2 ມາເບິ່ງ ເຮົາມີ proto lib proto 3.0 proto ແມ່ນບໍ່ວະ? Buffer compiler ຕົວນີ້ ຈະເປັນຫຍັງ? ແຕກໄຟລ໌ 10 replace ບໍ່ yes. ວ່າໃສ່ຊື່ແພັກເກດມັນຜິດຫວາ? ບໍ່ມີ. ໂອເຄ move include Google include Google to user directory does not empty. ມາແລ້ວ. ເມື່ອກີ້ໜ້າຈະມີຫຍັງຜິດພາດຢູ່ບ່ອນຕອນ copy file ເນາະ copy file ພວກນີ້ລະ. ເຊິ່ງຕອນນີ້ເນາະ ມັນເປັນ Proto 3.8 ແລ້ວ, ສະນັ້ນ ເຮົາກໍສັ່ງ build ຄືນໃໝ່ອີກບາດໜຶ່ງ. ຄຳສັ່ງ build ແມ່ນຫຍັງ? ຕ້ອງ cd ເຂົ້າໄປ cd Ripala ແລ້ວກໍມາສັ່ງ build testnet. ຮອດຕອນນີ້ລະ network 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 ເທື່ອແລ້ວນີ້ມັນ error ຢູ່ບ່ອນນີ້ລະ compile network ນີ້ລະ ຜ່ານແລ້ວ. Finishing ຮຽບຮ້ອຍ. ໂອເຄເນາະ ຫຼັງຈາກທີ່ເຮົາໄດ້ຕົວນີ້ແລ້ວເນາະ ຫຼັງຈາກທີ່ເຮົາ compile ແລ້ວ ແລ້ວມັນກະຈະຂຶ້ນມາເປັນ console ຕົວນີ້ໃຫ້ເນາະ. Argument connect validator testnet ເນາະ ຄືຕົວນີ້ມັນສັ່ງຣັນຕົວນີ້ເນາະ client target host ຕົວນີ້ເນາະ config ນີ້ ຕອນນີ້ເຮົາກຳລັງ connect ຢູ່ກັບ server ນີ້ເນາະ. Command ມັນເປັນປະມານນີ້ ຕົວຢ່າງ account ແມ່ນ A ເນາະ argument the following command A A L A ຍັງບໍ່ມີ account A C ແມ່ນ create. ດຽວເຮົາກັບໄປເບິ່ງຢູ່ນີ້ ເບິ່ງຢູ່ໃນ document official document ຂອງມັນເນາະ. ຕົວນີ້ມັນບອກວ່າວິທີເຊັກວ່າ command line ຍັງເຮັດວຽກ ຍັງ connect ຢູ່ບໍ່ເນາະ. ໃຫ້ສັງເກດຕົວນີ້ເນາະ ມັນຈະຂຽນ rebar ແລ້ວກໍເປີເຊັນເນາະ ເປັນ console ຕົວນີ້ ແລ້ວກໍຄຳສັ່ງ account ເນາະ ໃນ account ມັນກໍຈະ list ອອກມາວ່າມີ argument ອີ່ຫຍັງແດ່ເນາະ ໃຫ້ເຮົາສັ່ງໄດ້. ໃນທີ່ນີ້ມັນບອກວ່າມີ account create ຫຼືວ່າໃຊ້ຕົວ C ເນາະ ແມ່ນສ້າງ account ມັນຈະ return ເປັນ reference ID ອອກມາເນາະ. List ເນາະ account list ມັນຈະ list ເອົາລາຍຊື່ account ທັງໝົດທີ່ມີຢູ່ເນາະ. Recover file path recover library wallet ເນາະ. ອັນນີ້ມັນ ຕົວນີ້ແມ່ນຫຍັງ ຍັງບໍ່ຮູ້ຄືກັນ ແຕ່ວ່າໜ້າຈະເປັນການເບິ່ງ path ເນາະ ເບິ່ງ wallet ຈາກ path ເບິ່ງ path ຈາກ wallet ປະມານນີ້. Write file name save library wallet ເນາະ mnemonic recovery seed to disk ເນາະ. Mint MB receiver account number of coin ຕົວນີ້ເປັນການສ້າງ ເປັນການເພີ່ມເງິນເຂົ້າໃນບັນຊີເນາະ. ຄ້າຍໆຄືວ່າເຮົາເອົາເງິນ ສ້າງຈຳນວນຫຼຽນເນາະ. ຄືຕົວນີ້ມັນບອກວ່າໃຊ້ mint ຕາມດ້ວຍ account ທີ່ຈະເອົາໃສ່ເນາະ ແລ້ວກໍຕາມດ້ວຍຕົວເລກຂອງຫຼຽນ ຈຳນວນເນາະທີ່ຈະໃສ່. ຕໍ່ໄປມັນບອກວ່າ create account ຂອງ Alice ເນາະ. ມາລອງສ້າງ account ຂອງ Alice ເບິ່ງດູ. ໃຊ້ຄຳສັ່ງ account create ເນາະ account create ຕຸ້ມ ເຫັນບໍ່? ເທົ່ານີ້ເນາະ ໃຊ້ຄຳສັ່ງ account create ກໍຈະໄດ້ address 0 ເນາະ ກໍຄືເລີ່ມຈາກ 0 account ທີ 0 address ແມ່ນຕົວນີ້ເນາະ ເປັນ hash ອອກມາ. ສ້າງ account ແລ້ວເຮັດຈັ່ງໃດຕໍ່? ເມື່ອກີ້ account ຂອງ Alice ເນາະ ບາດນີ້ສ້າງ account ຂອງ Bob ສ້າງອີກບາດໜຶ່ງ ຕຸ້ມ ເຫັນບໍ່? ເຮົາຈະເຫັນວ່າ account ເທື່ອທີໜຶ່ງຈະເປັນ 0 account ເທື່ອທີສອງຈະເປັນ 1 ແລ້ວຢູ່ໃນຄູ່ມືມັນບອກວ່າໃຫ້ສ້າງ account ຂອງ Alice ສ້າງ account ຂອງ Bob ເນາະ ເຊິ່ງທີ່ຈິງແລ້ວ ມັນຈະບໍ່ມີ ມັນຈະບໍ່ໃສ່ຊື່ວ່າ account ຂອງ Alice ຫຼື Bob ມັນຈະເປັນເລກອ້າງອີງຊື່ໆເນາະ ເຊິ່ງເຮົາຈະໄປຮູ້ວ່າແມ່ນ account ຂອງຜູ້ໃດ ຫຼືວ່າ account ຂອງໃຜຫັ້ນ ແມ່ນຕອນທີ່ເຮົາເຮັດລະບົບມາເຊື່ອມ API ແລ້ວກະເຮັດ KYC ເນາະ ຂອງລູກຄ້າເນາະ. ບາດນີ້ຫຼັງຈາກສ້າງແລ້ວ ລອງມາໃຊ້ຄຳສັ່ງ account list ລອງເບິ່ງເນາະ account list ຈະເຫັນວ່າລະບົບມີສອງ account ເນາະ. ບາດນີ້ຮອດຕອນທີ່ add ຫຼຽນ Libra Coin ໃຫ້ກັບ Alice ເນາະ ກໍຄືເພີ່ມຫຼຽນເຂົ້າໄປ. ຮູບແບບຄຳສັ່ງຄື account mint ເນາະ 0 ແລ້ວກະ 1 1 0 mint 0 1 1 0 ນີ້ໝາຍຄວາມວ່າເປັນການເພີ່ມຫຼຽນເນາະ account ເນາະ mint ແມ່ນເປັນການເພີ່ມຫຼຽນໃຫ້ account number 0 ເນາະ ຈຳນວນ 110 ຫຼຽນ. ລອງເບິ່ງດູ ລຸງເພີ່ມເປັນ 555 ປຶ້ມ mint request submitted ເນາະ ຖືວ່າສຳເລັດເນາະ minting coin mint request submitted add ໃຫ້ບອບ ບາດນີ້ເນາະ ມາ add ໃຫ້ບອບ add ບອບໄປ 52 ຕຶ້ມ ບອບແມ່ນ ID 1 ເນາະ ອາລິສແມ່ນ ID 0 ມັນເປັນເລກອ້າງອີງເນາະ. ຕອນນີ້ຢາກເຊັກ balance ເນາະ ໃຊ້ຄຳສັ່ງ query balance ຮູບແບບຄຳສັ່ງຄື query balance 0 ເນາະ 0 ແມ່ນກະເປົາ ຫຼືວ່າແມ່ນ account ທີ່ເຮົາຢາກເຊັກ. ໃນທີ່ນີ້ເຮົາເຊັກ account 0 ປຶບ balance ມີ 555. ບາດນີ້ຄັນສົມມຸດຂອງບອບກະ ID 1 ເນາະ ປຶບ balance ມີ 52 ເນາະ ໝາຍຄວາມວ່າສອງຄົນ ຕອນນີ້ສອງຄົນມີເງິນແລ້ວເນາະ ມີຫຼຽນແລ້ວເນາະ. ໂອນເງິນເນາະ ບາດນີ້ ມາເບິ່ງວິທີການໂອນ. ຄຳສັ່ງໂອນເງິນແມ່ນໃຊ້ຄຳສັ່ງ transfer ເນາະ ຈາກ account 0 ໄປ account 1 ຈຳນວນ 10 ເນາະ ໜ້າຈະເປັນຈັ່ງຊັ້ນ. 0 is index of Alice, 1 is index of Bob, 10 is number of Libra coin to be transferred from Alice to Bob ເນາະ. ເນື່ອງຈາກວ່າ Alice ລາວມີເງິນຫຼາຍເນາະ ສະນັ້ນເຮົາຊິໂອນໄປໃຫ້ Bob. Alice ແມ່ນ 0 Bob ແມ່ນ 1 ເຮົາຊິໂອນໄປ 5 ຫຼຽນເນາະ. ລອງເບິ່ງ ປຶບ transferring ສຳເລັດ. ເຮົາລອງ query balance ຂອງ Bob ເບິ່ງເນາະ. Query balance 1 ຄັນຖ້າຖືກຕ້ອງມັນຈະເປັນ 57 ເພາະເຮົາໂອນໄປເພີ່ມໃຫ້ລາວເປັນ 5 ແນ່ ບໍ່ຖືກຕ້ອງ. Block transfer, you can choose transfer block. Query sequence number, check balance. ໂອເຄ ຕົວນີ້ໜ້າສົນໃຈເນາະ query transaction by account and sequence number ຕົວນີ້ເນາະ ລອງເບິ່ງ ລອງເບິ່ງ ມັນເບິ່ງລາຍລະອຽດຂອງ transaction ເນາະ ຕົວນີ້ ດຽວລອງເບິ່ງກັບຂອງເຮົາ ປຶບ ຕຸ້ມ ເຫັນບໍ່? ກໍຄືຕົວນີ້ໃຊ້ຄຳສັ່ງ query transaction account and sequence ເນາະ 00 true ເນາະ getting commit transaction account ປຶບ sender ເນາະ sequence ແມ່ນອີ່ຫຍັງ transaction peer ເນາະ address ເນາະ public key ເນາະ ໂອເຄເນາະ ກໍຄືຄັນຖ້າສົມມຸດວ່າເຮົາຢາກເບິ່ງ transaction detail ເນາະ ຕ່າງໆ ຫຼືວ່າເບິ່ງ sequence ເນາະ ເຮົາສາມາດໃຊ້ຄຳສັ່ງພວກນີ້ມາເບິ່ງຄືນໄດ້. Account state ຍັງມີຫຼາຍອັນໃຫ້ຫຼິ້ນຢູ່ເນາະ. ກະ Query account state Query account state ກໍຖືວ່າເຮົາສາມາດຣັນ testnet ເນາະ ຣັນ client ທີ່ໄປເຊື່ອມກັບ testnet ຂອງ Libra ເນາະ Libra ເນາະ ໄດ້ account list ເນາະ sequence number 0 sequence number 1 status local ໂອເຄ ສຳລັບເລື່ອງ detail ຫຼືວ່າເລື່ອງອື່ນໆເນາະ ດຽວເຮົາຊິມາເບິ່ງ ມາຄ່ອຍໆຮຽນຮູ້ໄປນຳກັນເນາະ ເພາະວ່າຕອນນີ້ເຮົາກະສຶກສາການ connect ຫຍັງຕ່າງໆ ແລ້ວກະສຶກສາໂຄງສ້າງຂອງມັນເນາະ ການເຮັດວຽກ. ຄວາມຈິງມັນກະເປັນ blockchain ຕົວໜຶ່ງນັ້ນແຫຼະ ແຕ່ວ່າອັນນີ້ກະແມ່ນມາລອງຫຼິ້ນເບິ່ງ. ໂອເຄ ສຳລັບວິດີໂອນີ້ກະຄິດວ່າໜ້າຈະຈົບເທົ່ານີ້ເນາະ.